ແລ້ວຕອນນີ້ກະເປັນເວລາ 4 ໂມງ ຊິ 5 ໂມງແລ້ວ ແຕ່ຊິຍັງບໍ່ໄດ້ກິນເຂົ້າເລີຍທຸກຄົນ. ທຸກຄົນ ຕອນນີ້ກະແລ້ວ ໂອ້ຍ ຮອດທາງທີ່ເຮົາຊິມາກິນເຂົ້າແລ້ວ. ສັ່ງໄປສອງອັນເນາະ ກົດໄປສອງອັນ ແຕ່ວ່າເຈົ້າຊິເອົາມາ. ສະບາຍດີທຸກຄົນເນາະ ອໍເອງ ອໍລະໄທເອງ ກັບມາແລ້ວກັບຄລິບໃໝ່. ມື້ນີ້ຢາກຄຶກໆເນາະ ຢາກຄຶກໆໜ້ອຍໜຶ່ງ ເພາະວ່າ ฉันทำงานແລ້ວແລ້ວທຸກຄົນ ฉัນເຮັດວຽກບ້ານສົ່ງອາຈານໝົດແລ້ວ ฉัນກໍເລີຍແບບຄຶກໆ. ແລ້ວຕອນນີ້ກໍເປັນເວລາ 4 ໂມງ ຊິ 5 ໂມງແລ້ວ ຕັ້ງແຕ່ຊິຕື່ນຍັງບໍ່ໄດ້ກິນເຂົ້າເລີຍທຸກຄົນ ກໍເລີຍວ່າພາໄປກິນເຂົ້າ ແລ້ວກໍຊິໄປເລາະຊັອບປິງກຣຸບໆໃນຫ້າງໃກ້ໆນີ້ເນາະ ຊິໄປເຊັກເບິ່ງເຄື່ອງວ່າມີເຄື່ອງໂຕໃດມາໃໝ່ ໂຕໃດອອກໃໝ່ແດ່ເນາະ. ຢູ່ຮ້ານປະຈຳທີ່ຊື້ຕະຫຼອດເນາະ ເພາະວ່າເຄື່ອງຫັ້ນກໍຖືກໆຈຸກຢູ່ເນາະທຸກຄົນ. ບໍ່ວ່າຫຼາຍຢ່າງ ໄປກິນເຂົ້າກັນເລີຍຈ້າ. ທຸກຄົນ ຕອນນີ້ກໍມານອກແລ້ວເນາະ ອາກາດເຢັນໆ ຕ່າງຈາກຢູ່ໃນເລີຍ. ມີໝານ້ອຍນຳ ໝາຍີ່ປຸ່ນໂຄດໜ້າຮັກເລີຍທຸກຄົນ ໂສມັນແພງ. ເຮີ້ ເຂົາເຈົ້າເຫັນຂ້ອຍ ເຂົາເຈົ້າຊິວ່າຂ້ອຍເປັນບ້າ. ໄປ ຍ່າງໄປນຳກັນ. ຄົນ ຮອດຮ້ານທີ່ເຮົາຊິມາກິນເຂົ້າແລ້ວ ກໍຄືຮ້ານນີ້. ກົດສັ່ງອາຫານກ່ອນ. ເຮົາຈະກິນເປັນ ບໍ່ ຊິກິນເປັນແບບນີ້ ໂດຍມີໄຂ່. ແບບນີ້ ໄຂ່ ມັນກໍຈະອອກມາເປັນແບບນີ້ ເຮົາກໍຈະຈ່າຍເງິນ. ທຸກຄົນ ຢາກຈະບອກວ່າມື້ກີ້ນີ້ສັ່ງໄປສອງອັນເນາະ ກົດໄປສອງອັນ ແຕ່ວ່າຈັບເຈ້ຍມາອັນດຽວ ເຂົາເຈົ້າກໍໄປຈັບມາໃຫ້ຊະ. ອ້າວ ເກັບເງິນກ່ອນ. ເຮົາຈະໄດ້ກະດາດນີ້ ແລ້ວ ກິນມາແລ້ວ ນີ້ຂອງກິນຂອງເຮົາ. ແລ້ວກໍໄຂ່ລວກ ອອກນ້ຳຊາ. ຂໍອະນຸຍາດໄປກິນເຂົ້າກ່ອນເດີທຸກຄົນ. ຄົນ ກິນເຂົ້າແລ້ວແລ້ວ ແຕ່ວ່າທຳອິດວ່າຊິໄປຊື້ເຄື່ອງແມ່ນບໍ່? ຕອນນີ້ອາຕູຮູ້ສຶກວ່າຕູຂີ້ຄ້ານ ຂີ້ຄ້ານອົມໆຢູ່ ແລ້ວແບບກໍເລີຍວ່າ ຢາກນອນ ມານອນດີກວ່າເນາະ ກໍແຕ່ງໜ້າ ນອນອາບນ້ຳ ແຕ່ງຕົວເບິ່ງດີ ວ່າຊິໄປຊື້ເຄື່ອງເນາະ ບໍ່ໄປລະ ເມືອນອນຈ້າ. If you found the one, you should never give her up. I think it's the way life changes when in love, yeah. I surround my soul with the positivity. That's why I don't worry about the things that I don't see, yeah. These days I don't worry about much. I think we should have some more fun. I still dream about the days. ບໍ່ມີສາລະໃດໆທັງສິ້ນ ດຽວຊິໄປປິດວລັອກຢູ່ຫ້ອງ ເພາະວ່າຕອນນີ້ອາກາດໂຄດໜາວເລີຍ ອາກາດເຢັນມາກເລີຍ. ອາກາດໜ້າຈະແບບເບິ່ງຄືຮ້ອນແມ່ນບໍ່? ແຕ່ຄວາມຈິງຫັ້ນນະ ໂຄດເຢັນເລີຍ. ບໍ່ກ້າເວົ້າດັງ ອາຍຄົນ. ໄປປິດວລັອກຢູ່ຫ້ອງກັນເຖາະ.ອີກຊື້ໃໝ່ໆ ກໍໃຊ້ມືຖອດທຸກຄົນ ໃສ່ມາຫຼາຍເທື່ອແລ້ວ ເອົາຕີນມັນສຸດ ເກັບໄປເລີຍ. ທຸກຄົນ ຕອນນີ້ຕຸກກະກຳຮອດຫ້ອງແລ້ວເນາະ ອັນນີ້ເປັນວິວດ້ານນອກໃນຫ້ອງຂອງຕຸເນາະ. ນີ້ ຄລິບນີ້ບໍ່ມີສາລະຫຍັງເລີຍເນາະ ພາຍ່າງອອກໄປນອກ ແລ້ວກະກິນເຂົ້າ ແລ້ວກະກັບເຂົ້າມາ ບໍ່ມີຫຍັງຫຼາຍເລີຍເນາະ. ຂອບໃຈທີ່ຕິດຕາມເບິ່ງມາຈົນຮອດຈົບຄລິບນະທຸກຄົນ. ຈັ່ງໃດກະຝາກກົດໄລ ກົດ